ສະບາຍດີເນາະ, ມື້ນີ້ໃຈຈະມາອະທິບາຍກ່ຽວກັບລະບົບທາງເດີນອາຫານເນາະ. ສຳລັບຄົນໃດທີ່ວ່າມີບັນຫາຢູ່ຕອນນີ້ ໃຈມີທາງອອກໃຫ້ເນາະ, ມີວິທີປ້ອງກັນ ແລະ ມີວິທີປິ່ນປົວແນວໃດໃຫ້ມັນຫາຍດີ ໂດຍທີ່ບໍ່ກັບມາເປັນອີກເນາະ. ສຳລັບຄົນໃດທີ່ມີບັນຫາເລື່ອງກົດໄຫຼຍ້ອນເນາະ, ເວລາກິນອາຫານໄປບໍ່ແບບນີ້ນະ, ເວລາພຶດຕິກຳຄົນທີ່ວ່າກົດໄຫຼຍ້ອນ ສ່ວນຫຼາຍແມ່ນກິນເຂົ້າແລ້ວນອນເລີຍເນາະ ນີ້ນະ. ກິນເຂົ້າແລ້ວນອນແບບນີ້ມັກຈະເປັນເນາະ, ກິນອາຫານລົງໄປແລ້ວແສບຮ້ອນ ອືດທ້ອງແໜ້ນທ້ອງແບບນີ້ເນາະ, ເອື້ອມຂຶ້ນມາຄໍແບບນີ້, ອັນນີ້ເຂົາຮ້ອງວ່າກົດໄຫຼຍ້ອນເນາະ. ແລ້ວບາງຄົນເນາະ ມີບັນຫາເລື່ອງແສບຮ້ອນລຳໄສ້, ອັນນີ້ຄືເປັນກະເພາະ, ຄົນທີ່ມີບັນຫາເລື່ອງກະເພາະບໍ່ ແບບແສບກິນອາຫານໄປ ຫຼັງກິນອາຫານໄປປະມານ 10-20 ນາທີແບບນີ້ລະແສບຮ້ອນແບບນີ້, ນັ້ນຄືກະເພາະເຮົາຫວາດນ້ອຍນະ. ຄົນທີ່ມີບັນຫາເລື່ອງລະບົບຂັບຖ່າຍບໍ່ ຖ່າຍຍາກຖ່າຍແຂງ, ນັ້ນຄືລຳໄສ້ເຮົາອ່ອນແອ, ລຳໄສ້ເຮົາ ເວົ້າງ່າຍອະ ລຳໄສ້ເຮົາລືມໜ້າທີ່ໃນການເຮັດວຽກ ແລ້ວມັນບໍ່ຄ່ອຍຍ່ອຍອາຫານ, ລຳໄສ້ເຮົາບໍ່ດູດຊຶມອາຫານ ລະມັນເຮັດໃຫ້ເຮົາຖ່າຍຍາກຖ່າຍແຂງນັ້ນເອງເນາະ. ສາເຫດພວກນີ້ ຖ້າເປັນດົນໆເນາະ ສ່ວນຫຼາຍມັນຈະນຳພາມາເຖິງ ຄັນວ່າເປັນລິດສີດວງທະວານນັ້ນເອງເນາະ. ສຳລັບຄົນໃດທີ່ວ່າມີບັນຫາເລື່ອງລິດສີດວງທະວານແລ້ວ ກໍຄ່ອນຂ້າງຮັກສາຄ່ອນຂ້າງດົນໜ້ອຍໜຶ່ງເນາະ ນີ້ນະ. ເລື່ອງລິດສີດວງທະວານກໍມີສາມໄລຍະເນາະ. ສາເຫດທີ່ເປັນລິດສີດວງທະວານມີຫຼາຍສາເຫດເນາະ. ຖ້າເປັນຜູ້ຊາຍເນາະ ສ່ວນຫຼາຍມັນມີສອງກໍລະນີຄືກັນ, ຖ້າຜູ້ຍິງກໍສອງກໍລະນີຄືກັນ, ແຕ່ຈະແຕກຕ່າງກັນໜ້ອຍໜຶ່ງເນາະ. ສຳລັບຜູ້ຊາຍ ກໍລະນີທີໜຶ່ງ ຄືຄົນທີ່ມັກກິນເຫຼົ້າກິນເບຍ ແລ້ວກໍຖ່າຍອອກເລືອດ ເຂົາວ່າລົງແຫຼງນັ້ນເອງເນາະ. ກໍລະນີທີສອງກໍຄືກິນປະເພດຊີ້ນງົວຊີ້ນຄວາຍ ຖ່າຍຍາກຖ່າຍແຂງ ເປັນບັນຫາເລື່ອງກະເພາະລຳໄສ້, ຜູ້ຍິງກໍຄືກັນ ໂຕນີ້ເລີຍເນາະ. ຜູ້ຍິງຈະມີແຕກຕ່າງຈາກຜູ້ຊາຍໂຕໜຶ່ງເນາະ, ໜຶ່ງຄືມີບັນຫາເລື່ອງຫຼັງຈາກເກີດລູກແລ້ວ ແລ້ວເປັນເນາະ ນີ້ນະ. ພາສາບ້ານທ້ອງຖິ່ນເນາະ, ພາສາຕາມບ້ານເຮົານີ້ ເຂົາຈະເວົ້າວ່າລາກອອກນັ້ນເອງເນາະ. ວິທີປ້ອງກັນເນາະ ຫຼືວ່າວິທີຄົນທີ່ຍັງບໍ່ທັນເປັນ ປ້ອງກັນໄວ້ກ່ອນແບບນີ້ນະ ເພື່ອບໍ່ຢາກໃຫ້ກັບເປັນກັບຕົວເອງຫັ້ນນະ. ຫຼີກລ່ຽງອາຫານປະເພດລົດຈັດໜ້ອຍ ອາຫານປະເພດຊີ້ນງົວຊີ້ນຄວາຍແບບນີ້ໜ້ອຍນະ. ເພາະວ່າປະເພດຊີ້ນເຮົາກິນໄປເນາະ ມັນຈະຖ່າຍຍາກ ເຮັດໃຫ້ເຮົາຖ່າຍຍາກຖ່າຍແຂງໜ້ອຍນະ, ລະບົບຂັບຖ່າຍເຮົາຈະບໍ່ດີເນາະ. ຫັນມາກິນພືດໃຫ້ຫຼາຍຂຶ້ນໜ້ອຍນະ, ເພາະວ່າຄົນເຮົານະເປັນສັດຕະກູນທີ່ກິນພືດເນາະ, ບໍ່ແມ່ນຕະກູນທີ່ກິນຊີ້ນເນາະນະ. ຄົນເຮົາເນາະ ຕ້ອງກິນພືດຢູ່ປະມານ 95 ເປີເຊັນເນາະ, ອີກ 5 ເປີເຊັນຄືກິນຊີ້ນ. ກິນຊີ້ນກະກິນປະເພດສັດເລືອດເຢັນເນາະ, ເຮົາຈະດີຂຶ້ນເນາະນະ, ເຮົາຈະບໍ່ມີບັນຫາທີ່ຈະເປັນ ເວົ້າງ່າຍເລີຍເນາະ ເລື່ອງລະບົບທາງເດີນອາຫານອັນນີ້ນະ. ສຳລັບຄົນໃດທີ່ເປັນຢູ່ແລ້ວ ງົດອາຫານແລ້ວກໍຍັງບໍ່ດີ ເຮັດແນວໃດຈັ່ງຊິດີເນາະ? ໃຈມີເຊີນິຕິນເນາະ ທີ່ວ່າສຳລັບຄົນທີ່ວ່າມີບັນຫາເລື່ອງທີ່ເປັນຢູ່ແລ້ວເນາະ ຄືທີ່ໃຈອາລົງຢູ່ນີ້ເນາະ, ບໍ່ວ່າຈະເປັນກະເພາະ ບໍ່ວ່າຈະເປັນກົດໄຫຼຍ້ອນ ບໍ່ວ່າຈະເປັນລຳໄສ້ ບໍ່ວ່າຈະເປັນລິດສີດວງ ສາມາດປິ່ນປົວໃຫ້ຫາຍດີໄດ້ເນາະນີ້ນະ. ຈະອະທິບາຍແຕ່ລະໂຕມັນດູແລຈັ່ງໃດເນາະ. ໂຕບິດກາດເນາະ ໂຕນີ້ຈະດູແລໃນເລື່ອງລະບົບທາງເດີນອາຫານ ກໍຄືຂັບທາດເບື່ອ ຂັບຂອງເສຍອອກຈາກລຳໄສ້ເຮົາເນາະນີ້ນະ. ບາງຄົນທີ່ວ່າກິນເຫຼົ້າກິນເບຍຫຼາຍບໍ່ຊີ້ນະ ຕັບເຮົາອ່ອນເພຍບໍ່ແບບນີ້ ໂຕນີ້ກໍຊ່ວຍດູແລໄດ້ຄືກັນເນາະ, ເພາະວ່າມັນຈະຂັບທາດເບື່ອເນາະ ບໍ່ພຽງອອກຈາກແຄ່ລຳໄສ້ຢ່າງດຽວ ອອກຈາກຕັບເລີຍເນາະນີ້ນະ. ຂັບທາດເບື່ອ ຂັບສານພິດ ສານເຄມີເນາະນີ້ນະ. ແລ້ວໂຕເບນທັກເນາະນີ້ນະ ໂຕນີ້ຈະດູແລເລື່ອງລະບົບດູດຊຶມເນາະນີ້ນະ. ສຳລັບຄົນໃດທີ່ວ່າກິນໄປແລ້ວມີອາການອືດທ້ອງແໜ້ນທ້ອງບໍ່ແບບນີ້ນະ ກິນອາຫານ ຫຼືວ່າຄົນທີ່ວ່າດູແລພະຍາດຕ່າງໆ ບໍ່ວ່າຈະເປັນປະລົມ ບໍ່ວ່າຈະເປັນຫົວໃຈ ບໍ່ວ່າຈະເປັນຫຼາຍໆພະຍາດເນາະ ກິນຢາຫຼາຍໆ ແລ້ວບໍ່ເຫັນຜົນລັບ ເພາະຫຍັງ? ລຳໄສ້ເຮົາບໍ່ດູດຊຶມເນາະນີ້ນະ, ບໍ່ວ່າຈະເປັນໂລກຫົວໃຈ ບໍ່ວ່າຈະເປັນໂລກຫຍັງຕ່າງໆ ກິນຢາມາຫຼາຍໆ ຫຼາຍຊະນິດ ແຕ່ບໍ່ເຫັນຜົນລັບ ເພາະຫຍັງ? ລຳໄສ້ບໍ່ດູດຊຶມເນາະ. ໂຕເບນທັກໂຕນີ້ຈະຊ່ວຍໄດ້ເນາະນີ້ນະ. ແລະໂຕເຊີນິຕັນເນາະ ໂຕນີ້ມັນຈະດູແລເລື່ອງຄົນທີ່ມີບາດແຜອັກເສບພາຍໃນເນາະ, ບໍ່ວ່າຈະເປັນອີ່ຫຍັງຊ່າງເນາະ ຄົນທີ່ເປັນລິດສີດວງ ກະເພາະບາດ ຕ່າງໆ ທຸກສັດສ່ວນຂອງຮ່າງກາຍເຮົາ ສ່ວນໃດມັນອັກເສບ ໂຕນີ້ຈະຊ່ວຍດູແລເນາະ. ຈຶ່ງຄົບຊຸດ ດູແລເລື່ອງກະເພາະໄດ້ ດູແລເລື່ອງລຳໄສ້ ທຸກຢ່າງເນາະ ຄົບຊຸດ ສາມກ່ອງນີ້ດູແລໄດ້ເນາະ. ສຳລັບຄົນໃດທີ່ວ່າມີບັນຫາຢູ່ແລ້ວເນາະນີ້ນະ ຢາກດູແລ ປຶກສາໄດ້ເນາະ. ທາງອອກທີ່ດີທີ່ສຸດເນາະນີ້ນະ ເຮົາແນະນຳໂທປຶກສາດີທີ່ສຸດເລີຍເນາະ. ການທີ່ເຮົາລົມກັນ ເຮົາຈະຮູ້ວ່າອາການເປັນແນວໃດ ຫຼືວ່າຄົນທີ່ເປັນລິດສີດວງແລ້ວບໍ່ ຫຼືວ່າລິດສີດວງມັນກະມີຫຼາຍຮູບແບບເນາະນີ້ນະ. ວ່າຈະເປັນຕິ່ງຢ່ອນ ເອົາວ່າມັນກະມີຫຼາຍໆຢ່າງທີ່ຈະເສີມເຂົ້າມາເນາະ ອັນນີ້ນະ. ຖ້າບາງຄົນກະເປັນເລືອດອອກ ບາງຄົນເລືອດບໍ່ອອກນີ້ນະ ເຫັນບໍ່? ໂທມາປຶກສາດີທີ່ສຸດເລີຍເນາະ ເຮົາຈະໄດ້ໃຫ້ຂໍ້ມູນຖືກຕ້ອງເນາະ.